ທຸກຄົນ ເຮົາຈະມາເບິ່ງພາບວິດີໂອລະຫວ່າງທາງໄປນາຂອງເມືອງໄທ ກັບທາງງາມ ຫຼືວ່າທາງໄປໃນເມືອງຂອງລາວເປັນຈັ່ງໃດ ແຕກຕ່າງກັນຈັ່ງໃດເນາະທຸກຄົນ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງມື້ນີ້ເນາະ ສາວເກັດແກ້ວກໍມີເລື່ອງລາວທີ່ວ່າຈະມາຈັ່ງໃດໃຫ້ທຸກຄົນເບິ່ງເນາະ ທີ່ວ່າເປັນເສັ້ນທາງກໍແລ້ວກັນເນາະທຸກຄົນເນາະ. ເສັ້ນທາງທີ່ວ່າຢູ່ລາວກັບຢູ່ໄທແຕກຕ່າງກັນຈັ່ງໃດເນາະ ກໍຊິແບບ FC ເນາະທຸກຄົນ ຕອນນີ້ຮັບຊົມກັນຢູ່ໃສ ຢູ່ລາວ ຢູ່ໄທ ຢູ່ໃຕ້ ກໍສາມາດຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນເນາະ. ເຊິ່ງເລື່ອງລາວມື້ນີ້ເນາະ ສາວເກັດແກ້ວກໍຈະມາລະຫວ່າງທາງໄປນາກັບ ທາງໄປນາຂອງຄົນໄທກັບທາງທີ່ວ່າໃນຕົວເມືອງຂອງບ້ານເຮົາ ຫຼືວ່າໃນທີ່ວ່າທາງຫຼວງໃນບ້ານເຮົາເນາະທຸກຄົນ ວ່າມັນຈະມີຄວາມແຕກຕ່າງກັນຈັ່ງໃດເນາະ. ດຽວເຮົາໄປເບິ່ງຄລິບ ໄປຊົມຄລິບວິດີໂອນຳກັນເລີຍເນາະ. ເອົາເລີຍເນາະທຸກຄົນເນາະ ເຮົາມາເລີ່ມກັນ ຈະເປັນລົດບັນທຸກສ່ວນຫຼາຍ ລົດບັນທຸກສິນຄ້າເນາະ ນີ້ເນາະທຸກຄົນເນາະ. ອັນນີ້ຄືທາງລັດເນາະ ທາງຫຼັກເລີຍເນາະ ແຕ່ວ່າຍັງເປັນດິນແດງຢູ່ເນາະ. ທຸກຄົນ ລົດກະບະ ລົດບັນທຸກຫຼາຍ ວ່າແຕ່ລົດກະບະ ລົດບັນທຸກທີ່ເດີນທາງໄປມາຍາກ ລົດມໍເຕີໄຊກໍຍັງຍາກເນາະພີ່ນ້ອງ. ໂອ້ຍ ເປັນຕາອີ່ຕົນແຮງເນາະທຸກຄົນເນາະ. ທາງລັດ ແຕ່ວ່າຍັງເປັນທາງດິນແດງເນາະ. ແນ່ ໂຊນນີ້ກໍເປັນໜ້າຝົນນັ້ນເອງ ກໍຕ້ອງທຳໃຈເນາະພີ່ນ້ອງ. ແຕ່ທາງສັນຈອນ ການຄົມມະນາຄົມເນາະ ໄປມາກໍຍາກ ເຫັນບໍ່ທຸກຄົນ. ຢ້ານແຕ່ແບບບັນທຸກກະຈອດໄວ້ ໄປຕໍ່ບໍ່ໄດ້ເນາະ. ໂອ້ຍເນາະ ອັນນີ້ກໍຄືໜ້າຝົນ ໂອ້ຍ ອີ່ຫຼ້າເນາະ. ດຽວຈະພາໄປເບິ່ງໜ້າແລ້ງກັນເນາະທຸກຄົນ ໜ້າຕົກແລ້ງກັນ ຖະໜົນມັນຊິເປັນແນວໃດເນາະພີ່ນ້ອງ. ເອົາໄປເບິ່ງນຳກັນເນາະ. ອັນນີ້ກໍຄືຮອດຍາມແລງເນາະພີ່ນ້ອງ. ໂອ້ຍ ຂີ້ຝຸ່ນຂີ້ໄຫງ່ເຕັມໝົດນີ້ເນາະ. ຈັກຜົມສີດຳເປັນສີທອງ ຖ້າວ່າຂີ່ມໍເຕີໄຊບໍ່ໄດ້ໃສ່ໝວກ ຜົມນີ້ ໂອ້ ໝອກໝົດເນາະພີ່ນ້ອງ. ເຫັນແລ້ວຈົນແບບແນມທາງບໍ່ເຫັນເລີຍເນາະ ເວລາລົດໃຫຍ່ຂີ່ກາຍເຮົານັ້ນເອງເນາະ ທັງຂີ້ຝຸ່ນທັງບໍ່ເຫັນທາງນັ້ນເອງ. ເວລາລົດໃຫຍ່ຂີ່ໄປກາຍໄປກາຍມາກໍບໍ່ເຫັນອີກແລ້ວ ຂີ້ຝຸ່ນເຕັມໆ ຈົນແນມທາງບໍ່ເຫັນເລີຍເນາະທຸກຄົນເນາະ. ເບິ່ງແຕກຕ່າງກັນແຮງບໍ່ສ່ຳໃດ. ດຽວເຮົາໄປແບບ ຄວາມລຳບາກການເດີນທາງ ປະເທດເຮົາກໍຍັງເປັນປະເທດທີ່ໄດ້ຊື່ວ່າປະເທດກຳລັງພັດທະນາກໍວ່າໄດ້ເນາະ. ກະຢ່າງທີ່ເຫັນນີ້ແຫຼະເນາະທຸກຄົນ ຕ້ອງທຳໃຈໜ້ອຍໜຶ່ງເນາະ. ເອົາເນາະ ບັດນີ້ເປັນແນວໃດ ຊິພາໄປເບິ່ງການຖະໜົນຫົນທາງຂອງຢູ່ທາງຝັ່ງໄທເນາະ ແຕ່ວ່າຈະປຽບທຽບເນາະ ວ່າຈະ ເນາະທຸກຄົນເນາະ. ນີ້ກໍເປັນທາງຂອງທາງບ້ານເຮົາ ທາງຂອງບ້ານເຮົາເອງເນາະ ບໍ່ໄດ້ມີເຈດຕະນາອີ່ຫຍັງເນາະ ແຄ່ຢາກມາປຽບທຽບນັ້ນເອງ. ທາງໄປ ທາງລັດຂອງບ້ານເຮົາ ຍາມຝົນກໍຈະຍາກທຳໃຈ ຍາມແລ້ງອີກກໍຈະເປັນຂີ້ຝຸ່ນເຕັມເລີຍເນາະ. ອັນນີ້ກໍຄືແບບເລື່ອງຈິງເລີຍເນາະທຸກຄົນ. ຖ້າພີ່ໆ FC ຄົນໃດບໍ່ເຊື່ອກະມາຫຼິ້ນບ້ານສາວເກດແກ້ວໄດ້ເນາະທຸກຄົນເນາະ. ດຽວເຮົາຈະມາປຽບທຽບທາງໄປນາຂອງເມືອງໄທ ບໍ່ແມ່ນທາງຫຼວງ ບໍ່ແມ່ນທາງຕົວເມືອງ ທາງໄປນາເນາະ. ຕ້ອງຂໍອະນຸຍາດຈາກຊ່ອງບ່າວໂບໂຊລາເນາະ ທີ່ວ່າເອົາຄລິບຂອງເພິ່ນໄປປຽບທຽບເນາະ ທີ່ວ່າເພິ່ນຢູ່ຝັ່ງໄທເນາະ ເພິ່ນໄປເຮັດວຽກຢູ່ຝັ່ງໄທ ແລ້ວກໍເພິ່ນກໍຖ່າຍຄລິບວິດີໂອມາໃຫ້ເບິ່ງເນາະທຸກຄົນເນາະ. ດຽວເຮົາໄປຮັບຊົມຮັບຄລິບວິດີໂອທາງໄປນາຂອງຝັ່ງໄທເລີຍກັນເນາະ. ອະລັງການເລີຍ. ເອົາຈັ່ງຊີ້ ເອົາຈັ່ງຊີ້ ດຽວເຮົາໄປທາງໃນກັນ ໄປເບິ່ງ. ດຽວເຮົາມາເບິ່ງມາຊົມໄປພ້ອມໆກັນນະພີ່ນ້ອງເອີຍ. ບໍ່ແມ່ນທາງໄປນາຈັ່ງໃດ ຄືຊິໄປທົ່ງນາແມ່ນບໍ່? ໄປທົ່ງນາ. ຮະ? ຫ້ວຍ ໄປໃສກໍໄປທາງໄປນາ ໄປໃສກໍໄປທາງໄປນາ ມື້ນີ້ກໍໄປທາງໄປນາອີກແລ້ວ. ແມ່ນ. ເອົາ ດຽວເຮົາໄປທາງໃນກັນເດ້. ທາງໄປນາ ແຕ່ວ່າຄົນລະໝ່ອງກັນເດ້. ມັນບໍ່ແມ່ນໝ່ອງດຽວເດ້. ອັນນີ້ບໍ່ແມ່ນອີກຈັງຫວັດໜຶ່ງໄດ໋ນີ້ ອັນນີ້ບໍ່ແມ່ນຈັງຫວັດຍະໂສບໍ່? ເຮົາຊິໄປທາງຮ້ອຍເອັດ ເຮົາຊິເຂົ້າໄປທາງໂຄລາດແລ້ວເດ້ ບຸລີຣຳແລ້ວເດ້. ເອີ ນີ້ຄົນລະຈັງຫວັດເດ້ນີ້. ເອົາຈັ່ງຊີ້ ເອົາຈັ່ງຊີ້ ດຽວເຮົາເຂົ້າໄປເບິ່ງດ້ານໃນກັນອ້າຍ ໄປ ວ່າຈະເປັນທາງໄປນາຫຼືບໍ່ ແລ້ວຈະຄ່ອຍເອົາໄປເບິ່ງທາງກັບລົດເນາະ. ແມ່ນໆໆ ເອົາ ໄປ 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 ໄປ. ທາງຄອນກຣີດໄປນາພີ່ນ້ອງ ນີ້ສົດໆຮ້ອນໆເລີຍ. ໂອ້ໂຫ ປາໂທ້ ທ່ານຜູ້ຊົມເອີຍ ນີ້ ອັນນີ້ ອ້າຍ ຫຶ? ເພິ່ນເຮັດອີ່ຫຼີເດ້ນີ້ ອີ່ຫຼີ ອີ່ຫຼີນີ້ ເພິ່ງຈະເທໃໝ່ໆເລີຍ ແບບວ່າໄອ້ເຫຼັກທີ່ເຂົາກັ້ນ ເພິ່ງແກະອອກ ຂ້າງໆນະ ບໍ່ທັນໄດ້ແກະ ຄືເພິ່ງແກະອອກ ຄືຈັ່ງວ່າໄປໃສມາໃສກໍມີແຕ່ທາງໄປນາເດ້ອ້າຍທອງນະ. ນີ້ຈະສັງເກດໄດ້ເລີຍວ່າສອງຂ້າງທາງນີ້ມີແຕ່ທົ່ງໄຮ່ທົ່ງນາເນາະ. ສົງໄສເດ້ບ່າວທອງ ແມ່ນ ວ່າປະເທດໄທເຂົາເຮັດດີຈັ່ງຊີ້ໄປຕະຫຼອດເບິດທຸກພື້ນທີ່ບໍ່ເນາະພຸ້ນນະ. ເອີ ເພິ່ນມາໃສ່ເຂົ້າ ເພິ່ນມາຫວ່ານເຂົ້າຫວ່ານນ້ຳເພິ່ນພຸ້ນນະ. ປາດໂທ້ ພີ່ນ້ອງເອີຍ ຈະບໍ່ໃຫ້ບອກວ່າໄອ້ທາງໄປນາເດ້ ແກສອງຂ້າງທາງມີແຕ່ທົ່ງນາເດ້ທຸກຄົນ ມີແຕ່ທົ່ງນາ. ອັນນີ້ ແມ່ນ ທາງໄປນາຂອງແທ້ 100% ນີ້ ນີ້ ອັນນີ້ ປາດໂທ້ ໂອ້ ອັນນີ້ເຂົາເຈົ້າເອົາດິນແບບວ່າມາ ຈັ່ງໃດ ມາໃສ່ຂອບທາງມັ້ງນີ້. ອໍ ນີ້ເຂົາເຈົ້າ ຈັ່ງໃດນະ ເພິ່ນເອົາດິນມາໃສ່ເພື່ອຫຍັງແດ່ອ້າຍ ຄືເປັນຈັ່ງຊີ້ໄດ້ທ້ອງ? ເອີ ອັນນີ້ກໍບໍ່ຈັກຄືກັນ ບໍ່ຈັກ ບໍ່ຮູ້ ບໍ່ຮູ້. ປາດໂທ້ ເທທາງຄອນກຣີດຢູ່ດີໆ ກໍເອົາດິນມາເທໃສ່ນີ້ແໝ. ຫ້ວຍ ຄືເປັນຈັ່ງຊັ້ນເນາະ. ເອີ ກໍຍັງວ່າຢູ່ ເພື່ອອີ່ຫຍັງເນາະ ພີ່ນ້ອງເອີຍນະ. ປາດໂທ້ ທ່ານຜູ້ຊົມເອີຍ ນີ້ທາງໄປນາອີ່ຫຼີອີ່ຫຼໍເດ້ນີ້ ຍາວສຸດສາຍຕາບ່າວທອງ ສຸດຍອດທຸກຄົນ ສຸດຍອດວະ. ນີ້ເມືອງໄທ ນີ້ຄືປະເທດໄທ ນີ້ຄືໄທແລນນະທຸກຄົນ ເບິ່ງທາງໄປນານະ ຢ່າງໜາເດ້ທ້ອງ. ເອີ ຢ່າງໜາເລີຍ ໜາດູແມ່ນ 10 ກວ່າເຊັນພຸ້ນບໍ. ເຈົ້າອິດສາບໍ່ນີ້ອ້າຍ? ຖາມ ຖາມຈາກໃຈ ອິດສາເລີຍ ອິດສາອີ່ຫຼີເລີຍ ນີ້ທາງໄປນາເດ້ນີ້. ເຈົ້າຊິໄປອິດສາເພິ່ນເຮັດອີ່ຫຍັງ? ເອົ້າ ຂະໜາດ ໂອ້ຍ ເວົ້າອີ່ຫຼີນີ້ ຂ້ອຍຢາກໄດ້ແຮງເດ້ ຄັນໄດ້ຈັ່ງຊີ້ນີ້ຄືຊິຄັກວ່າ ຄັກບໍ່? ເອີ ນີ້ໝ່ອງນີ້ກໍ ໂອ້ ເຂົາເຈົ້າເທໃໝ່ໆ ເພິ່ນກຳລັງເທເດ້ອ້າຍ ທາງໜ້ານີ້ ນີ້ໆໆ ເຫັນບໍ່ ໄອ້ ໃສໆໆ ເຫຼັກຂອບທາງ ເຂົາເຈົ້າກຳລັງແກະ. ໂອ້ຍ ພີ່ນ້ອງເອີຍນະຮະ ປາດ ນີ້ແຫຼະຄືປະເທດໄທ ເຮັດອີ່ຫຍັງຕ້ອງບອກໄວ້ເລີຍວ່າ ໂອ້ໂຫ ສຸດຍອດ ເພິ່ນກຳລັງເທ. ເອີ ກຳລັງເທ ໄປບໍ່ໄດ້ ໄປບໍ່ໄດ້ ທ່ານຜູ້ຊົມເອີຍ ໄປໄດ້ບໍ່ໄດ້ ໄປໄດ້ບໍ່ໄດ້ ເຂົາເຈົ້າເທຂ້າງໜຶ່ງ ອໍ ເອົາໄວ້ຂ້າງໜຶ່ງ ເພິ່ນໃຫ້ໄປບໍ່ນໍ? ຄືຈະໄປບໍ່ໄດ້ບໍ່? ຮະ? ໄປໄດ້ບໍ່? ຕ້ອງຖາມເພິ່ນຊະກ່ອນແລ້ວ ເພິ່ນໃຫ້ໄປບໍ່ລະ? ໄປພີ່ນ້ອງ ເບິ່ງນີ້ ນີ້ໆ ເບິ່ງທາງໜ້ານີ້ ເຂົາເຈົ້າກຳລັງເທເດ້ນະ ກຳລັງເທເດ້ທຸກຄົນ ເພິ່ນໃຫ້ໄປບໍ່ນໍລະ? ຖາມເພິ່ນກ່ອນຫາ ບໍ່ເຖົ້າເອີຍ ເຮົາເຂົ້າໄດ້ບໍ່? ຮະ? ເຮົາໄປໄດ້ບໍ່? ມັນຄືແຄບແທ້ ໄປຖາມເພິ່ນຊະກ່ອນ. ເຈົ້າເບິ່ງ ອ້າຍທອງ ເຈົ້າເບິ່ງນີ້ ພີ່ນ້ອງ ນີ້ໆໆ ເຂົາເຈົ້າກຳລັງເທ ກຳລັງເທໃໝ່ ໃໝ່ໆເດ້ອ້າຍ ໃໝ່ໆເລີຍທຸກຄົນເອີຍ. ໂອ້ໂຫ ນີ້ ພີ່ນ້ອງ ນີ້ຄືເມືອງໄທ ນີ້ຄືປະເທດໄທນະທຸກຄົນ. ເບິ່ງນີ້ ທາງໄປນາ ເຂົາເຈົ້າຍັງເອົາຄອນກຣີດມາເທຢ່າງໃໝ່ໆເລີຍພີ່ນ້ອງ ເທທາງໄປນາເນາະອ້າຍເນາະ. ແມ່ນ ເທທາງໄປນາ. ໂອ້ຍ ເປັນບຸນຕາເລີຍ. ເຫັນບໍ່ພີ່ນ້ອງ ເຫັນຄວາມແຕກຕ່າງກັນຫຼາຍແຮງເນາະ ຊຶ່ງທາງບ້ານໂຕເອງເປັນທາງຫຼວງທາງລັດທີ່ວ່າໃນການສັນຈອນກໍວ່າໄດ້. ອັນນີ້ທາງໄປນາຂອງບ້ານເພິ່ນ ປາດ ພີ່ນ້ອງ ເທຄອນກຣີດໜາຫຼາຍເຊັນເນາະທຸກຄົນເນາະ ຊຶ່ງແບບ ຖ້າແມ່ນທາງໃນເມືອງ ຫຼືວ່າທາງຫຼວງຂອງບ້ານເພິ່ນນີ້ ແຮງຊິງາມສ່ຳໃດເນາະທຸກຄົນເນາະ. ອັນນີ້ແຫຼະຄວາມແຕກຕ່າງ ຄວາມຈະເລີນຂອງປະເທດໄທກັບຄວາມຈະເລີນຂອງບ້ານເຮົາ ຄືແຕກຕ່າງກັນຫຼາຍເນາະ. ດຽວທຸກຄົນຈະວ່າຈະໄປແບບດຣາມາດູຖູກປະເທດເອງ ບໍ່ແມ່ນທຸກຄົນ ແຄ່ຢາກມາປຽບທຽບເນາະ ຄວາມແບບແຕກຕ່າງກັນຫຼາຍເນາະທຸກຄົນເນາະ. ເຖິງແບບຍາມບ້ານເຮົາຍາມຝົນກໍຍາກ ຍາມແລ້ງກໍຍາກ ບ້ານເພິ່ນຍາມຝົນກໍສະບາຍ ຍາມແລ້ງກໍສະບາຍ. ໂອ້ໂຫ ເວົ້າມາລະອິດສາ ອອນຊອນບ້ານເພິ່ນຫຼາຍເນາະພີ່ນ້ອງເນາະ. ເນາະ ພີ່ໆ FC ເຫັນຄວາມແຕກຕ່າງຈັ່ງໃດກະສາມາດຄອມເມັນບອກສາວເກັດແກ້ວໄດ້ຢູ່ໃຕ້ຄອມເມັນເດີ. ສຳລັບຄລິບວິດີໂອນີ້ເນາະ ສາວເກັດແກ້ວກໍຈະໄດ້ຂໍໂຕລາໄປກ່ອນເນາະທຸກຄົນເນາະ. ຂອບມົກຂອບໃຈທີ່ FC ທຸກຄົນຫຼາຍໆ ທີ່ວ່າຕິດຕາມ ແລະ ຮັບຊົມ ແລ້ວກໍຝາກກົດໄລ ກົດຕິດຕາມໃຫ້ສາວເກັດແກ້ວ ເພື່ອເປັນກຳລັງໃຈໃຫ້ສາວເກັດແກ້ວເຮັດຄລິບໃໝ່ໆອອກມານັ້ນເອງເນາະທຸກຄົນ.